ດີໃຈຫຼາຍພີ່ນ້ອງເອີຍ ຝົນຕົກຮ່ຳມັນແລ້ວເນາະ ດິນດອນຕອນຫຍ້າພີ່ນ້ອງເອີຍ ຊຸ່ມຊື່ນຂຶ້ນມາແລ້ວບັດຕານີ້ເນາະ ຄືມີຊີວິດຊີວາແດ່ຈັກໜ່ອຍ ແຕ່ກະເບິ່ງມັນແຫຼະພີ່ນ້ອງເອີຍ ຕາຍໄປເກືອບເບິດສວນພີ່ນ້ອງເອີຍ. ສວນໃນບ້ານນີ້ຄືຕາຍເບິດເລີຍພີ່ນ້ອງເອີຍ ແຕ່ວ່າສວນໂຕນີ້ນະ ກະຊິມີໂຕລອດແດ່ ລອດແດ່ກະຊິບໍ່ສົມບູນແຫຼະພີ່ນ້ອງເອີຍ ລຳພັນມັນຕາຍເຄິ່ງໜຶ່ງແລ້ວເນາະ ຖືວ່າລຳນະສົມບູນແຮງເນາະ ແຕ່ວ່າມາຖືກແດດຮັດຫຼາຍພີ່ນ້ອງເອີຍ ແຕ່ມາມື້ນີ້ພີ່ນ້ອງເອີຍ ຝົນຕົກຮ່ຳແລ້ວ ພໍໄດ້ຍິ້ມອອກແລ້ວເນາະ. ຫຼັງຈາກທີ່ຝົນເຊົາຕົກ ເຮົາກໍພາກັນອອກມາສວນພີ່ນ້ອງເອີຍ ອອກມາເບິ່ງສວນ ແລ້ວກໍຊິມາຕຽມປູກມັນໃໝ່ພີ່ນ້ອງເອີຍ ລຳພັນກໍຢູ່ພຸ້ນເນາະ ຊິພາກັນປູກໃໝ່ ບັດຕານີ້ກໍຊິປູກນີ້ແຫຼະພີ່ນ້ອງ ຖອນໂຕມັນຕາຍນີ້ແຫຼະ ບໍ່ຮູ້ວ່າຊິແກ້ໄຂແນວໃດເນາະພີ່ນ້ອງເນາະ ເພື່ອໃຫ້ມັນຄືນຊີບຂຶ້ນມາ ໃຫ້ມັນສົມບູນເນາະ ຖືວ່າບໍ່ສົມບູນ ແຕ່ວ່າໃຫ້ມັນໄປອີກກ້າວໜຶ່ງນະພີ່ນ້ອງ ໃຫ້ມັນໄຄກວ່າເກົ່ານະ ເພາະວ່າຮາກມັນກໍຊິບໍ່ປານໃດພີ່ນ້ອງ ຖາມວ່າ ຖ້າວ່າມັນເປັນແນວນີ້ຊິໄຄແດ່ພີ່ນ້ອງເອີຍ ແຕ່ວ່າມັນບໍ່ເປັນແນວນີ້ນະພີ່ນ້ອງ ສ່ວນມາກມັນຈະເປັນແບບກະປຸດກະປິດນະ ມັນເຫຍົາແດດນະພີ່ນ້ອງເອີຍ ມັນນະ ມັນຢາກໃຫຍ່ຢາກສູງຢູ່ພີ່ນ້ອງເອີຍ ແຕ່ວ່າແດດມັນຮັດມັນເລີຍຕາຍເນາະ ປີກ່ອນກໍເປັນລັກສະນະແບບນີ້ເນາະ ປີນີ້ກໍຍັງມາເປັນລັກສະນະແບບນີ້ເນາະ ເປັນແບບອັນນີ້ເບິດພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິສີດຢາແນວໃດເນາະພີ່ນ້ອງເນາະ ຊິໃຫ້ມັນເປັນໝາກເປັນໜ່ວຍ ໃຫ້ມັນເປັນຫົວເປັນຫາງດີເນາະ. ນີ້ແຫຼະພີ່ນ້ອງ ສ່ວນມາກກໍຈະເປັນລັກສະນະແບບນີ້ແຫຼະ ໂຕນີ້ເຮົາກໍຊິມາຕອກແລ້ວຢາງພີ່ນ້ອງ ຕອກແລ້ວຢາງກ່ອນເນາະ ຍັງບໍ່ໄດ້ຖ່າຍຢາງໃຫ້ພີ່ນ້ອງເບິ່ງຊ້ຳ ມີແຕ່ຕອກແລ້ວຢາງ ແລ້ວກໍຈັ່ງຊິຂຸດປູກໂຕນີ້ພີ່ນ້ອງເອີຍ ໂຕນີ້ບ່າວກ້ອງມາຕັດກັບອີ່ພໍ່ເນາະ ແຕ່ວ່າຊິແກ້ໄຂໂຕນີ້ກ່ອນເນາະ ໂຕນີ້ຂຸດປູກນະ ໂອກາດລອດນະຫຼາຍຢູ່ດອກພີ່ນ້ອງ ເພາະເຮົາໄດ້ຖົມໄວ້ເດ້ ທາງໄທກໍຊິວ່າ ອັນປູກຢຽບເນາະ ທາງລາວເຮົາເອີ້ນຂຸດປູກເນາະ ທາງໄທເອີ້ນປູກຢຽບເນາະ ເພາະວ່າຂຸດແລ້ວກໍຢຽບລົງ ຢຽບລົງເນາະ ນີ້ແຫຼະພີ່ນ້ອງເອີຍ ເບິ່ງພີ່ນ້ອງເອີຍ ສອງສາມມື້ນີ້ ຖ້າວ່າຝົນຖືກແນວນີ້ມັນກໍຊິຂຶ້ນໄວດອກພີ່ນ້ອງເອີຍ ມັນນະ ແຕ່ວ່າມື້ແລກເຮົາກໍບໍ່ທັນເຫັນດອກເນາະ ເພາະວ່າຝົນຕົກມື້ຄືນນີ້ພີ່ນ້ອງເອີຍ ຕົກບໍ່ແມ່ນມື້ຄືນນີ້ດອກ ຕົກຊ່ວງເຊົ້ານີ້ແຫຼະ ຕອນຕີ 3 ຕີ 4 ນີ້ ພໍເປັນໝາກເປັນໜ່ວຍແດ່ຝົນກໍໄດ້ ຊ່ວງຫົວແລງກໍເປັນເຍາະໆແຍະໆມາເນາະ ຟ້າຮ້ອງອຶມໆ. ແຕ່ອັນນີ້ຈະເປັນໄຮ່ໃໝ່ພີ່ນ້ອງ ສວນໃໝ່ ສວນຍົກລ່ອງປີນີ້ແຫຼະ ຂາດທຶນໄປຫຼາຍພີ່ນ້ອງ ເພາະວ່າລຳມັນນີ້ກໍແພງພີ່ນ້ອງເອີຍ ຢູ່ບ້ານດຽວນີ້ເນາະ ມັດໜຶ່ງກໍ 30-40 ພັນແລ້ວຊຸມື້ນີ້ ມັດໜຶ່ງກໍ 10 ລຳຫັ້ນແຫຼະພີ່ນ້ອງ ຕົກຢູ່ລຳລະ 4-5 ບາດພຸ້ນແຫຼະ ເກືອບສ່ຳລາຄາຢູ່ໄທພຸ້ນແຫຼະ. ນີ້ພີ່ນ້ອງເອີຍ ໂຕນີ້ແຫຼະ ເຮົາຊິເປັນໄຮ່ໂຕເຮົາກູ້ມັນໄປເນາະພີ່ນ້ອງເນາະ ເຮົາກໍມາຕັດຫຸ່ນ ຕັດຫຸ່ນແລ້ວກໍຊິຂຸດປູກລົງຢາງແດ່ ລົງຢາງກໍຊິລົງແຕ່ຄາພຸ້ນລະມາ ນີ້ພີ່ນ້ອງ ໃຫ້ດູພາບໄປໃຫ້ເບິ່ງ ຕົ້ນຢາງນີ້ກໍໄດ້ ແມ່ນຕົ້ນມັນນີ້ກໍໄດ້ພີ່ນ້ອງ ນີ້ ສ່ວນມາກມັນຊິເປັນລັກສະນະແບບນີ້ເບິດນີ້ ທາງເທິງນີ້ຕາຍເບິດ ເພາະວ່າມັນທົນແດດບໍ່ໄຫວພີ່ນ້ອງ ເຂົາຍັງວ່າຄົນຍັງທົນແດດບໍ່ໄຫວເນາະ ລຳຢາງກໍ ໃນລຳມັນກໍຊິບໍ່ໄຫວຄືກັນ ແຕ່ວ່າມັນລອດໜ້ອຍລອດຫຼາຍສ່ຳໃດ ເຮົາກໍຕ້ອງຊິອັດຢາ ຢາເມັດສີດໃສ່ພີ່ນ້ອງ. ປົກກະຕິສວນໃໝ່ເຂົາເຈົ້າຈະບໍ່ສີດຢາເດ້ພີ່ນ້ອງເອີຍ ເພາະວ່າດິນມັນງາມຢູ່ແລ້ວເນາະ ດິນແຖວນີ້ມັນດິນພູດິນຜາພີ່ນ້ອງ ດິນພູເຫັນບໍ່ ເຫັນບໍ່ ນົກແອ່ນນົກຫຍັງພີ່ນ້ອງ ທຳມະຊາດພີ່ນ້ອງເອີຍ ຢູ່ແບບກາງທຳມະຊາດເນາະ. ແຕ່ວ່າປີນີ້ທຳມະຊາດເຮັດກັບເຮົາແຫຼະເນາະພີ່ນ້ອງເນາະ ມັນກໍຊິເກີດສາເຫດຍ້ອນວ່ານີ້ແຫຼະ ຄົນຖາງໄຮ່ຖາງສວນຫຼາຍ ມັນເຮັດໃຫ້ພື້ນທີ່ເຮົາມັນຮ້ອນເນາະພີ່ນ້ອງເນາະ ແລ້ວຝົນຟ້າອາກາດກໍຊິບໍ່ຕົກຕ້ອງຕາມລະດູ. ອັນໜຶ່ງກໍຊາວບ້ານເວົ້າມາຕາມພື້ນບ້ານເຮົາ ກໍຄືວ່າເຂົາເຈົ້າເຮັດຜິດເພດຜິດໄພ ວ່າຜູ້ຊາຍເອົາຜູ້ຊາຍ ຜູ້ຍິງເອົາຜູ້ຍິງ ວ່າເວົ້າກັນໄປເນາະພີ່ນ້ອງເນາະ. ເອົານີ້ ທາງນີ້ກໍຊິມີລອດຫຼາຍແດ່ຢູ່ພີ່ນ້ອງ ເບິ່ງນີ້ລຳຄືສົມບູນຢູ່ເນາະ ລຳສົມບູນດີຢູ່ທາງ ແຕ່ມັນຊິເປັນລຳໃຫຍ່ນີ້ ກໍຊິໄດ້ ໂຕໃດບໍ່ຄືແດ່ກໍຊິໄດ້ຖອນຖິ້ມເບິດເນາະ ຖອນຖິ້ມແລ້ວກໍຊິປູກໃໝ່. ບໍ່ຮູ້ວ່າລຳມັນຊິພໍບໍ່ເນາະພີ່ນ້ອງເນາະ ສອງສວນພຸ້ນ ແລ້ວກໍອີກສວນນີ້ເດ້ພີ່ນ້ອງ ສວນນີ້ເຮົາກໍບໍ່ທັນໄດ້ອັນນັ້ນ ບໍ່ທັນໄດ້ເຮັດຈັ່ງໃດນີ້ ຕອກແລ້ວຢາງເນາະ ຕອກແລ້ວຢາງພີ່ນ້ອງ ວ່າລົງຢາງໄດ້ຈັກຕົ້ນເນາະ. ແລ້ວເຮົາກໍຈະປູກມັນແຊມກາງສອງຮ່ອງເນາະພີ່ນ້ອງເນາະ ຂຸດຢຽບ. ແຕ່ວ່າເຂດທາງນີ້ນະ ມັນດິນດີຢູ່ພີ່ນ້ອງ ຖ້າວ່າຝົນຕົກແນວນີ້ ຝົນຕົກແຮງແບບນີ້ນະ ມັນອົມນ້ຳດີເນາະພີ່ນ້ອງເນາະ ເລີຍເຮັດໃຫ້ຕົ້ນລຳພັນມັນ ມັນສົດຊື່ນ ແລະມັນດູດຊຶມນ້ຳໄດ້ດີເນາະພີ່ນ້ອງເນາະ ຫຼໍ່ລ້ຽງຕົ້ນລຳໄດ້ດີ. ຖ້າວ່າເປັນລັກສະນະແບບນີ້ນະ ມັນພ້ອມເກີດເລີຍ ເບິ່ງຕິລຳ ບໍ່ ກອງຊິຖອນໃຫ້ເບິ່ງ ມັນກໍຈັກຊິລອດບໍ່ລອດ ເບິ່ງຕິ ຮາກນະອອກດີ ອອກດີພີ່ນ້ອງເອີຍ ຮາກນະອອກດີຄັກເນາະ ຮາກອອກດີອີ່ຫຼີ ຮາກນີ້ ຮາກນີ້ ລຳມັນມີແຕ່ລຳໃຫຍ່ໆເນາະ ເອົາມາປູກ ລຳແບບສົມບູນແຮງ. ແຕ່ວ່າ ໂອ້ ເສຍດາຍ ນີ້ເຫັນບໍ່ພີ່ນ້ອງ ຖ້າວ່າມັນບໍ່ຕາຍນະ ມັນຊິລັກສະນະແບບນີ້ລະພີ່ນ້ອງ ມັນອອກແບບນີ້ເບິດເລີຍ. ແຕ່ວ່າມັນກໍຊິຕາຍໜ້ອຍຢູ່ເນາະພີ່ນ້ອງ ແຕ່ວ່າໂຕພວກຢູ່ດິນນະ ມັນອາດຊິບໍ່ຕາຍເນາະ ແຕ່ວ່າເພື່ອມັນຊິໃຫຍ່ ມັນກໍບໍ່ທັນໝູ່ມັນ ຢ້ານມັນຫງຳກັນເນາະ. ມີແຕ່ເຮົາມາແກ້ໄຂແຊມເອົາພີ່ນ້ອງເອີຍ. ຟັງເບິ່ງອີກສອງມື້ນີ້ແຊມເອົາ ເພາະວ່າຖ້າມັນປົ່ງເນາະ ຖ້າວ່າເຮົາມາແຊມເລີຍ ເຮົາຊິບໍ່ຮູ້ວ່າໂຕໃດຕາຍ ໂຕໃດບໍ່ຕາຍເນາະ. ຖ້າເຮົາຖອນເບິ່ງວ່າຮາກມັນໄປຕາມດິນແລ້ວຫັ້ນນະ ໄປຕາມດິນແລ້ວ ເຮົາມາຖອນເບິ່ງ ມັນກໍຊິບໍ່ເຫັນເນາະພີ່ນ້ອງເນາະ ຫຼືວ່າແນວໃດເນາະພີ່ນ້ອງ ໃຫ້ຄຳແນະນຳບ່າວກອງແດ່ເດີພີ່ນ້ອງເອີຍ. ປີນີ້ຄືປີທີ່ແບບທໍລະມານຫຼາຍເນາະ ລົງທຶນແບບບໍ່ເຫັນຜົນເນາະ ແຕ່ກໍຈະແກ້ໄຂໃຫ້ມັນໄດ້ທີ່ສຸດເນາະພີ່ນ້ອງເອີຍ. ນີ້ແຫຼະ ບໍ່ລອດ ຈັ່ງໃດກໍຈັ່ງເບິ່ງນຳກັນເນາະ. ແຕ່ແຖວໆພີ້ນະ ມັນຈັກແນວໃດ ມັນເປັນຫີນແຮ່ພີ່ນ້ອງ ດິນມັນຮ້ອນ ແຕ່ວ່າຄືຕິດດີແທ້ເລີຍ ບ່ອນຫີນແຮ່ນີ້ ພີ່ນ້ອງມາເບິ່ງຕິ ບ່ອນຫີນແຮ່ຄືຕິດດີແທ້ເລີຍເນາະ. ນີ້ ແຖວຫີນແຮ່ນີ້ຄືຕິດດີເດ້ ຕິດດີເດ້ພີ່ນ້ອງນີ້ ຖືວ່າໂອເຄຢູ່ເດ້ນີ້ ເຫັນບໍ່? ມັນກໍຈະເປັນນຳລຳພັນນີ້ ແຕ່ມັນບໍ່ທັນຕາຍດອກລຳພັນນີ້ເນາະ. ບ່ອນນັ້ນກໍເປັນດີຂະໜາດ ຕອນເຮົາປູກນະ ມັນຊ່ວງອັນຝົນຕົກ ຫຼັງຝົນຕົກສອງມື້ສາມມື້ແລ້ວພີ່ນ້ອງ ເຂົາຈະຍົກລ່ອງແລ້ວນະ ບ່າວກອງຖ່າຍລົງ ຍົກລ່ອງກໍ 7 ລ້ານ 7 ລ້ານກີບພີ່ນ້ອງ ປະມານໝື່ນກວ່າບາດ ເພາະວ່າເງິນ 67 68 ເງິນຊຸມື້ນີ້ເນາະ ຕໍ່ 10,000 ບາດ 68 6 ລ້ານ 6 ລ້ານ 8 ຕໍ່ 10,000 ບາດໄທ. ຍົກລ່ອງກໍບໍ່ໄດ້ງາມເລີດຫຼູອີ່ຫຍັງດອກພີ່ນ້ອງເອີຍ ເພາະວ່າເຂົາເອົາຜານຍົກເລີຍ ແລ້ວກໍບໍ່ໄດ້ໄຖລະອຽດປານໃດ ເວົ້າເຂົາກໍບໍ່ໄດ້ ເພາະວ່າມັນບໍ່ມີຄູ່ແຂ່ງ ເບິດບ້ານມີລົດສອງຄັນ ລົດເຈົ້າດຽວເນາະພີ່ນ້ອງເນາະ. ອັນນີ້ໄຮ່ແຖວທາງໃໝ່ ມັນກໍຫຸ່ນເລີ່ມອອກແລ້ວພີ່ນ້ອງເອີຍ ຝົນຕົກໃສ່ຫຸ່ນກໍເລີ່ມອອກເນາະ ກໍດີໃຈຢູ່ດອກ ຝົນຕົກມາໃສ່ແລ້ວກໍດີໃຈຢູ່ດອກພີ່ນ້ອງເອີຍ. ແຕ່ວ່າທາງພຸ້ນນະຕິດດີຂະໜາດ ດຽວພາໄປເບິ່ງເດີ ດຽວພາໄປເບິ່ງອີກຈັກໜ້ອຍເນາະພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ອອກມາ ມື້ວານນີ້ບໍ່ໄດ້ອອກມາເນາະ ພັກມື້ໜຶ່ງ ພັກກໍເລີຍໄປຫາປາມາກິນມື້ວານ. ແຕ່ວ່າທາງນີ້ຄືເສຍຫຼາຍແທ້ເນາະ ເບິ່ງລຳພັນນະ ມັນແຕ່ລຳໃຫຍ່ໆ ແຕ່ກໍຈັກຊິລອດບໍ່ລອດ. ດິນນີ້ເປັນດິນໄຟໄໝ້ພີ່ນ້ອງ ດິນໄຟໄໝ້ ດິນເຜົາໄຮ່ເຜົາສວນນີ້ແຫຼະ ຄືວ່າດິນຮື້ໃໝ່ຊັ້ນ ມັນກໍເປັນຫ້ວຍ ຫ້ວຍມາແຕ່ພູພຸ້ນແຫຼະ. ເບິ່ງ ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ ໃຫ້ຄຳແນະນຳບ່າວກອງນຳ. ນີ້ ແຕ່ພວກນີ້ຕິດດີຂະໜາດນີ້ ນີ້ ເຫັນບໍ່ພີ່ນ້ອງ ຕິດດີຂະໜາດເລີຍ. ມັນເປັນນຳດິນບໍ່ເນາະພີ່ນ້ອງເນາະ ດິນແຖວນີ້ມັນດິນອົມນ້ຳດີ ດິນລ້ວນຊຸຍ ດິນຂີ້ດິນຕົມດິນດາກ ຂຸດດິນຕົມດິນດາກ. ແຕ່ພວກນີ້ມັນຢາກຕາຍ ມັນຮ້ອນ ມັນເປັນຂີ້ຫີນແຮ່ຫຼາຍບໍ່ພີ່ນ້ອງເອີຍ. ຂໍໃຫ້ມັນຕິດຫັ້ນແຫຼະພີ່ນ້ອງເອີຍ ຂໍໃຫ້ມັນລອດເນາະ ອີກສອງສາມມື້ເນາະ ໂຕໃດບໍ່ຕາຍເຮົາກໍປ່ອຍໄປ ໂຕໃດຕາຍເຮົາກໍຊິໄດ້ອັນຖອນ ແລ້ວກໍປູກໃໝ່ພີ່ນ້ອງເອີຍ ແຊມໃໝ່. ແຕ່ວ່າຫຼັກໆເລີຍ ບ່າວກອງກໍຢ້ານມັນຕາຍແຫຼະ ເພາະມັນຕາຍກໍຢ້ານມັນເນົ່າເນາະ ມັນເນົ່າແລ້ວເວລາມັນຊິເກີດ ແລ້ວມັນຊິເກີດຍາກເນາະ ມັນເກີດຍາກ ແລ້ວມັນຊິບໍ່ສົມບູນຫັ້ນນະ ປະມານນັ້ນ. ນີ້ແຫຼະພີ່ນ້ອງເອີຍ ໄຮ່ບ່າວກອງກໍໄດ້ເນາະ ດີໃຈ ດີໃຈພີ່ນ້ອງເອີຍ ມັນຕົກມາໃຫ້ແລ້ວ ເກືອບລະດັບ 2 ເດືອນເນາະ ເດືອນກວ່າເນາະ ບ່າວກອງປູກມັນໄປນີ້ ຖືວ່າລຳມັນນີ້ແຂງແຮງເດ້ ແຂງແຮງ ຖ້າມັນຢູ່ໄດ້ຮອດທຸກມື້ນີ້ເນາະ ຢູ່ໄດ້ເດືອນປາຍ ແຖມມີຕົວຕາຍບໍ່ຕາຍແດ່ກໍຕາມ ໄລຍະເວລາມັນຫ່າງ ຫ່າງແຮງເດ້ພີ່ນ້ອງເອີຍ ຝົນກໍໄດ້. ເຮົາເຫັນສ່ຳນີ້ກໍດີໃຈແລ້ວ ມັນຕົກມາໃສ່ໃຫ້ເບິ່ງ ຕົວໃດຕາຍນີ້ກໍຊິຖອນອອກພີ່ນ້ອງ ລັກສະນະແບບນີ້ ນີ້ ຕາຍນີ້ ຕາຍແລ້ວກໍຖອນອອກນະ ຕາຍແລ້ວກໍຖອນອອກ ຈົ່ງບໍ່ໄດ້ພີ່ນ້ອງເອີຍ. ຈົ່ງເຮົາຊິຕາຍເອງ ຖ້າຈົ່ງໄວ້ເນາະ ຫຼຸບທັງທຶນ ບໍ່ມີກຳໄລ ຕາຍເນາະພີ່ນ້ອງເນາະ. ເອົາ ປະມານນີ້ເນາະພີ່ນ້ອງເນາະ. ດຽວທາງນີ້ບ່າວກ້ອງຈະຊິອັບເດດຊ່ວງມື້ຢາຍແລ້ວຢາງເນາະ ແລ້ວກໍຈະມື້ປູກມື້ຫຍັງ ບ່າວກ້ອງຊິພາພໍ່ແມ່ພີ່ນ້ອງມາເບິ່ງເນາະ ອັບເດດເບິ່ງນຳກັນພີ່ນ້ອງເອີຍ. ຝາກສະໜັບສະໜູນບ່າວກ້ອງແດ່ເດີພີ່ນ້ອງເອີຍ. ຫຼັງຈາກຕໍ່ຈາກໄປນີ້ກໍຊິເລີ່ມຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມັນອາກາດເລີ່ມດີແລ້ວເນາະ ອາກາດເລີ່ມເຢັນແດ່. ຖ້າວ່າອາກາດເລີ່ມຮ້ອນມັນຖ່າຍຍາກພີ່ນ້ອງເອີຍ ອອກມາກໍຍັງຍາກເລີຍ ມັນອົບເອົ້າຫຼາຍເນາະ ເຮັດວຽກເລັກໆນ້ອຍໆ ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ນີ້ປະມານນີ້ເດີພີ່ນ້ອງເດີ. ດີໃຈແລ້ວ ດີໃຈແລ້ວ ສ່ຳນີ້ກໍໄດ້ ລອດແລ້ວແຫຼະເນາະ.